ສະບາຍດີທ່ານຜູ້ຊົມທີ່ເຄົາລົບ, ກັບມາພົບກັນໃນແລງວັນພະຫັດ ວັນທີ 22 ພຶດສະພາ 2025 ໃນເວລາ 5 ໂມງ ທີ່ສະຫະລັດອາເມລິກາເນາະ, ຖ່າຍທອດໄປທາງເຟສບຸກ ຢູທູບ ເພື່ອໃຫ້ເຖິງພໍ່ແມ່ພີ່ນ້ອງປະຊາຊົນຄົນລາວໃນທົ່ວໂລກ ໃຫ້ເຂົ້າມາຟັງນຳກັນວ່າ ສະຖານີຂອງຟຣີລາວກອບເວີເມັນນີ້ ເພິ່ນເວົ້າເລື່ອງຫຍັງເນາະ, ຕົ້ນຕໍຂອງເພິ່ນ ແລະ ໃນກຸ່ມຂອງສາມເຫຼົ່າທະຫານກ້າ ແລະ ຟຣີລາວກອບເວີເມັນນີ້ ເພິ່ນເຮັດຫຍັງຢູ່ໃນປັດຈຸບັນນີ້ ແລະ ເຮັດຫຍັງຜ່ານໆມາ, ສິ່ງທີ່ເຮົາຕ້ອງການນັ້ນຄືຫຍັງເນາະ. ຢາກໃຫ້ພໍ່ແມ່ພີ່ນ້ອງຄົນລາວຂອງພວກເຮົານີ້ເຂົ້າມາຟັງລວມກັນພີ່ນ້ອງ, ໃຫ້ຮູ້ຈັກກາລະເວລາ ແລະ ໃຫ້ຮູ້ຈັກເສັ້ນທາງໃນການທາງດ້ານການເມືອງ ວ່າເຮົາເຮັດຫຍັງ, ເຮົາຕ້ອງການຫຍັງ. ຖ້າເຮົາບໍ່ຮູ້ ເຂົ້າມາຟັງ, ຖ້າຟັງແລ້ວກໍຕ້ອງນຳເອົາໄປເຜີຍແຜ່, ຖ້າມັນເປັນປະໂຫຍດແກ່ປະເທດຊາດບ້ານເມືອງ ກໍນຳເອົາໄປເຜີຍແຜ່ໃຫ້ຄົນລາວຂອງພວກເຮົາໄດ້ຮູ້ທົ່ວເຖິງກັນເນາະ. ສິ່ງທີ່ວ່າສາມເຫຼົ່າທະຫານກ້າເຮັດ ຫຼືວ່າຟຣີລາວກອບເວີເມັນ ກໍຄືຢາກຈະເຫັນວ່າປະເທດລາວນີ້ຫຼຸດພົ້ນອອກຈາກການເປັນຂີ້ຂ້າຂອງຊາດອື່ນ, ກໍຄືຂີ້ຂ້າຂອງແກວ, ຂີ້ຂ້າຂອງເຈັກໃນປັດຈຸບັນນີ້. ຍິ່ງໄປກວ່ານັ້ນກໍຄືຢາກເຫັນປະເທດລາວນີ້ຫຼຸດພົ້ນອອກຈາກພາຍໃຕ້ລະບອບການປົກຄອງຄອມມູນິດ. ເຮົາຢາກເຫັນປະເທດລາວ, ເຮົາຢາກໃຫ້ປະເທດລາວນີ້ປົກຄອງກັນແບບເສລີປະຊາທິປະໄຕ, ຢາກໃຫ້ມີຫຼາຍພັກຫຼາຍຝ່າຍ, ໃຫ້ປະຊາຊົນມີສິດມີສຽງເທົ່າທຽມກັນ, ບໍ່ແມ່ນໃຫ້ລັດຖະບານໃຊ້ສິດຝ່າຍດຽວ, ທຸກຄົນໃຫ້ມີສິດເທົ່າທຽມກັນພີ່ນ້ອງ. ນີ້ຄືການທຳງານຂອງພວກເຮົາໃນສາມເຫຼົ່າທະຫານກ້າ ຫຼືວ່າຟຣີລາວກອບເວີເມັນນີ້. ແລ້ວກະເວລາເຮົາເຮັດກັນມານີ້ຕັ້ງແຕ່ 2015 ພຸ້ນ ຈົນເຖິງປັດຈຸບັນນີ້ ມັນກະຫຼາຍປີສົມຄວນແລ້ວພີ່ນ້ອງ, 10 ປີເຂົ້າເຕັມໆແລ້ວພີ່ນ້ອງ. ສະນັ້ນແລ້ວ ເຮົາກໍຍັງບໍ່ເຫັນການ ອີຫຍັງເພິ່ນວ່າ ບໍ່ທັນເຫັນການເໜັງຕີງ ຫຼືວ່າການປ່ຽນແປງ, ຍັງບໍ່ທັນເຫັນການປ່ຽນແປງໃດໆທັງສິ້ນຢູ່ໃນປະເທດລາວ. ແລະກະການອອກມາປະນາມລັດຖະບານ ສປປ ລາວ ໃນການກະທຳທີ່ບໍ່ດີຕໍ່ພໍ່ແມ່ພີ່ນ້ອງປະຊາຊົນຄົນລາວ ແລະກະໄດ້ສະເໜີຕໍ່ອົງການສະຫະປະຊາຊາດຫຼາຍໆອົງການ, ແຕ່ກໍຍັງບໍ່ສາມາດທີ່ຈະຜັກດັນໃຫ້ລັດຖະບານ ສປປ ລາວ ນີ້ລົງຈາກອຳນາດການປົກຄອງໄດ້. ອັນນີ້ເຮົາກໍຮູ້ດີພີ່ນ້ອງ, ເຮົາກໍຮູ້ດີວ່າເຫຼັກຫຼາຍກ້ອນຖ່ານ ມັນກໍຍາກຢູ່, ແຕ່ວ່າຖ້າເຮົາເຫັນວ່າມັນຍາກແລ້ວ ເຮົາຊິຖອຍ, ເຮົາຊິຢຸດ, ປະເທດລາວກໍຈະກາຍເປັນທາງຜ່ານຂອງຊາດອື່ນໆ ທີ່ຢູ່ຕໍ່ແດນ ຫຼືວ່າເພື່ອນບ້ານກັບລາວຂອງພວກເຮົາ. ຈຸດໃຫຍ່ກໍຄືເຈັກ, ພະມ້າ, ແກວ, ຂະເໝນ, ໃນສີ່ປະເທດນີ້ ທີ່ມີແນວຄິດປໍລະປັກກັບແຜ່ນດິນລາວຂອງພວກເຮົາມາຕະຫຼອດເນາະ, ຢາກຈະຍຶດເອົາດິນລາວ, ຢາກຈະຄອບຄອງລາວ, ຢາກມີສິດເໜືອກວ່າຄົນລາວ, ເຮັດຫຍັງກໍບໍ່ຕ້ອງການຂໍອະນຸມັດຈາກຄົນລາວໃດໆທັງສິ້ນ ໃນສີ່ປະເທດນີ້. ສຳຄັນລະແມ່ນສອງປະເທດ ກໍຄືປະເທດແກວ ນຳເບີໜຶ່ງ ຄືຫວຽດນາມ, ນຳເບີສອງກໍແມ່ນຈີນແດງ. ຈີນແດງເຮົາຍັງຮູ້ໄດ້ວ່າເຂົາເຂົ້າມາໃນລາວນີ້ ເຂົາບໍ່ໄດ້ເຂົ້າມາລະເມີດກົດໝາຍ, ເຂົາມາຕາມກົດໝາຍ. ເຖິງແມ່ນວ່າເຂົາຈະມາເຮັດຮຸນແຮງ, ມາເຮັດສ້າງຄວາມບໍ່ດີ, ສ້າງຄວາມປັ່ນປ່ວນຢູ່ໃນລາວ, ແຕ່ເຂົາເຂົ້າມາຖືກຕ້ອງຕາມກົດໝາຍ. ແຕ່ກົດໝາຍໃນປະເທດລາວເອງ ບໍ່ປົກປ້ອງປະຊາຊົນຄົນລາວ. ຍ້ອນຫຍັງ? ກໍຍ້ອນວ່າລັດຖະບານ ສປປ ລາວ ນັ້ນກິນເງິນໃຕ້ໂຕະຂອງເຂົາ, ເຂົາຈຶ່ງມີອຳນາດເໜືອກວ່າກົດໝາຍ. ນີ້ກໍສ່ວນໜຶ່ງ. ສ່ວນຫວຽດນາມ, ຫວຽດນາມນີ້ເຂົາຖືວ່າເຂົາຍຶດຄອງປະເທດລາວໄປແລ້ວ, ເຂົາເປັນເຈົ້າຂອງປະເທດລາວໄປແລ້ວ, ເພາະເຂົາເຂົ້າມາເຮັດສົງຄາມຢູ່ໃນລາວ 30 ປີ ແລະ ເຂົາກໍຊ່ວຍໃຫ້ຝ່າຍແນວລາວຂາຍຊາດນີ້ຍຶດອຳນາດໄດ້ໃນວັນທີ 2 ທັນວາ 1975 ດ້ວຍອິດທິພົນກຳລັງພົນຂອງທະຫານຫວຽດນາມ ແລະ ເຂົາກໍເປັນເຈົ້າຂອງປະເທດລາວເທົ່າທຸກວັນນີ້ ຊຶ່ງເອົາຄົນລາວຂຶ້ນມາ, ຄົນລາວສອດແກ້ວ, ເອົາຄົນລາວແກ້ວຂຶ້ນມາປົກຄອງ, ເອົາຄົນລາວແກ້ວຂຶ້ນມາເປັນລັດຖະບານ ເພື່ອຄວບຄຸມຄົນລາວທຸກຊົນຊັ້ນຊົນເຜົ່ານັ້ນ ຢູ່ໃນປະເທດລາວຫັ້ນ ໃຫ້ຢູ່ພາຍໃຕ້ແສງຫູແສງຕາຂອງເຂົາເຈົ້າ, ໃຫ້ຢູ່ພາຍໃຕ້ການນຳພາຂອງເຂົາເຈົ້າ. ຊຶ່ງພວກເຮົາລາວນອກບໍ່ເຄີຍຍິນຍອມ, ບໍ່ເຄີຍຍິນຍອມກັບເຫດການທີ່ມັນເກີດຂຶ້ນຢູ່ໃນປະເທດລາວ ຕັ້ງແຕ່ວັນທີ 2 ທັນວາ 75 ພວກເຮົາກໍສູ້ມາຕະຫຼອດ ຕັ້ງແຕ່ລຸ້ນພໍ່ ລຸ້ນອ້າຍ ແລ້ວກໍຕົກລົງມາລຸ້ນຂ້າພະເຈົ້າເອງໃນປັດຈຸບັນນີ້ ສາມລຸ້ນແລ້ວພີ່ນ້ອງ ທີ່ເຮົາບໍ່ຍອມໃຫ້ແກ້ວແດງນະເຂົ້າມາຍຶດຄອງປະເທດລາວ. ອັນນີ້ເວົ້າສະເພາະລາວນອກ. ເຖິງແມ່ນວ່າພວກເຮົາບໍ່ມີອິດທິພົນໃນການສ້າງກອງກຳລັງຂຶ້ນໃນປະເທດລາວກໍຕາມ, ແຕ່ເຮົາກໍໃຊ້ເຄືອຂ່າຍທາງດ້ານກົດໝາຍຢູ່ຕ່າງປະເທດ, ເຂົ້າຫາອົງການສະຫະປະຊາຊາດ, ເຂົ້າຫາອົງການສາກົນ ເພື່ອໃຫ້ເຂົາເຂົ້າມາຊ່ວຍເຫຼືອແກ້ໄຂເຫດການຕ່າງໆຢູ່ໃນປະເທດລາວນັ້ນໃຫ້ມັນດີຂຶ້ນ, ແຕ່ມັນກໍຍັງບໍ່ດີຂຶ້ນ. ຍ້ອນຫຍັງ? ຍ້ອນລັດຖະບານ ສປປ ລາວນັ້ນ ເຂົາບໍ່ຢາກໃຫ້ປະເທດລາວນັ້ນດີຂຶ້ນ, ເຂົາບໍ່ຢາກເຫັນປະເທດລາວນັ້ນຈະເລີນ, ເຂົາບໍ່ຢາກເຫັນຄົນລາວນັ້ນມີຄວາມຮູ້ຄວາມຫຼັກ, ເຂົາຕ້ອງການໃຫ້ຄົນລາວນັ້ນເປັນຄົນໂງ່ຈ້າ ເໝືອນກັບລັດຖະບານເອງ. ລັດຖະບານເອງກໍເປັນຄົນໂງ່ຈ້າຄືກັນ. ພວກທ່ານຄິດວ່າລັດຖະບານ ສປປ ລາວ ເປັນຄົນສະຫຼາດບໍ? ເປັນຄົນມີຄວາມຮູ້ຄວາມຫຼັກບໍ? ເປັນຄົນຢາກເຫັນປະເທດລາວຕົວເອງນີ້ຈະເລີນຮຸ່ງເຮືອງບໍ? ບໍ່ມີພີ່ນ້ອງ. ຂ້າພະເຈົ້າແນມໄປ ຂ້າພະເຈົ້າເບິ່ງໄປບໍ່ເຫັນ. ຕັ້ງແຕ່ວັນທີ 2 ທັນວາ 1975 ເປັນຕົ້ນມາ, ນັບຕັ້ງແຕ່ເຂົາຍຶດອຳນາດ, ຂ້າພະເຈົ້າບໍ່ເຫັນວ່າເຂົາຈະສ້າງນັກຮຽນນັກສຶກສາຂຶ້ນມາເປັນປັນຍາຊົນໄດ້. ບໍ່ມີ. ມີແຕ່ເຂົາສ້າງຄົນເຂົາເອງຂຶ້ນມາ ຈາກລຸ້ນຕໍ່ລຸ້ນ, ຈາກລຸ້ນຕໍ່ລຸ້ນຂອງພັກປະຊາຊົນປະຕິວັດລາວຂອງເຂົາເຈົ້າ. ເຂົາບໍ່ໄດ້ສົນຫາກວ່າຈະມີຄວາມຮູ້ຄວາມຫຼັກ, ເຂົາບໍ່ໄດ້ສົນວ່າເຈົ້າຈະຈົບດອກຕອກດັອກເຕີ, ເຂົາບໍ່ກ່ຽວ. ເຂົາໃຫ້ກັນເອງດັອກເຕີ. ເມື່ອເຂົາຕັ້ງຜູ້ນີ້ຂຶ້ນມາເປັນນາຍົກ, ເຂົາກໍໃຫ້ດັອກເຕີ. ເມື່ອເຂົາຕັ້ງຜູ້ໃໝ່ຂຶ້ນມາເປັນນາຍົກ, ເຂົາກໍໃຫ້ດັອກເຕີ. ເຂົາສະຖາປະນາກັນເອງຂຶ້ນມາເປັນດັອກເຕີ, ເພາະເຂົາບໍ່ໄດ້ອອກມາກ່ຽວພັນກັບຕ່າງປະເທດທີ່ເຂົາຈະເລີນແລ້ວ, ເຂົາບໍ່ໄດ້ອອກມາກ່ຽວພັນກັບປະເທດເສລີ, ເພາະເຂົາຢ້ານຖືກສອບສວນ. ເຂົາເວົ້າກັນໃນເຄືອຂ່າຍຂອງລັດທິຄອມມູນິດ. ລັດທິຄອມມູນິດທຸກປະເທດເປັນລັດທິຂີ້ຕົວະທັງໝົດ, ເຂົາກໍຮູ້ກັນດີ. ສະນັ້ນແຫຼະ ເຂົາຈຶ່ງສະຖາປະນາກັນຂຶ້ນມາໄດ້. ແຕ່ຖ້າວ່າມາຢູ່ໃນໂລກເສລີນີ້ ສະຖາປະນາບໍ່ໄດ້, ເພາະເຂົາຈະສືບສວນຫາຂໍ້ມູນຄວາມຈິງ, ຕົ້ນຕໍຂອງການສຶກສາມາຈາກໃສ ໄປຈັ່ງໃດ. ບໍ່ແມ່ນວ່າຈະຈັບຂຶ້ນມາເປັນນາຍົກແລ້ວ ໄດ້ເປັນດັອກເຕີແລ້ວ ວ່າເຂົາຊິເຊີຍເມີຍເນາະ. ໂລກເສລີເຂົາບໍ່ເປັນຈັ່ງຊັ້ນ. ໂລກເສລີນີ້ເຂົາຈະຊອກຫາຕົ້ນຕໍການສຶກສາຂອງເຈົ້າ, education ຂອງເຈົ້າ, ແຕ່ໃສຮອດໃສ ປີໃດ ຈົບຢູ່ໃສ, ຕ້ອງມີຫຼັກຖານໃນໂລກເສລີ. ແຕ່ໂລກຄອມມູນິດບໍ່ແມ່ນຈັ່ງຊັ້ນ. ທຳຕົວເອງໃຫ້ດີຂຶ້ນ, ໃຫ້ມີຖານະທຽບເທົ່າກັບຄົນຕ່າງຊາດ, ແຕ່ປັນຍາຫາລ້ຽງຕົນເອງບໍ່ໄດ້. ປະຊາຊົນຄົນລາວໃນປະເທດທຸກຄືຫົວເຮືອນ, ລາງານການທຳໃນປະເທດລາວບໍ່ມີ, ມີແຕ່ເຕັ້ນຕົນຍົນໂຕໄປຕ່າງປະເທດ, ໄປຫາງານຢູ່ຕ່າງປະເທດ ແລະ ພັກ ແລະ ລັດກໍຕ້ອງໄດ້ເກັບພາສີປະຈຳປີ, ເກັບພາສີປະຈຳເດືອນຈາກຄົນລາວທີ່ອອກນອກປະເທດ. ນັ້ນເຂົາວ່າຄົນບໍ່ມີປັນຍາ, ຄົນບໍ່ມີລະດັບໃນການປົກຄອງປະເທດ, ຫາເສດຖະກິດລ້ຽງພັກ ແລະ ລັດກໍຍັງບໍ່ກຸ້ມ, ຕ້ອງໄດ້ໄປຂູດຮີດນຳພໍ່ແມ່ພີ່ນ້ອງປະຊາຊົນ ມາຈ່າຍເປັນຄ່າເງິນເດືອນຂອງລັດຖະບານ. ນີ້ແຫຼະພີ່ນ້ອງ, ນີ້ຄືເຫດຜົນທີ່ພວກເຮົາອອກມາ, ອອກມາເພື່ອຢາກສົ່ງເລື່ອງລາວຕ່າງໆ, ສົ່ງຂໍ້ຄວາມຕ່າງໆ ໄປເຖິງພີ່ນ້ອງຄົນລາວທຸກໆປະເທດ ໃຫ້ເຂົ້າຮ່ວມຂະບວນການ. ຖ້າເຮົາບໍ່ເຂົ້າຮ່ວມຂະບວນການ, ເຮົາມີແຕ່ຟັງ, ແຕ່ເຮົາບໍ່ເຂົ້າຂະບວນການ, ມັນກໍບໍ່ເກີດພະລັງ. ພະລັງເທົ່ານັ້ນທີ່ຈະພາໃຫ້ມັນເກີດ. ພະລັງນັ້ນຄືພະລັງມະຫາສານ, ມັນຈຶ່ງຈະເກີດ. ພີ່ນ້ອງ, ຖ້າມັນບໍ່ມີພະລັງ, ສປປ ລາວ ມັນກໍບໍ່ກົວ, ມັນກໍບໍ່ຢ້ານ. ອຳນາດບໍ່ໄດ້ຢູ່ນຳ ສປປ ລາວ ບ່ອນດຽວ, ອຳນາດມັນຢູ່ນຳແກວແດງພຸ້ນ, ບໍ່ໄດ້ຢູ່ນຳລັດຖະບານ ສປປ ລາວ. ອຳນາດທຸກຢ່າງຢູ່ໃນປະເທດລາວນັ້ນຂຶ້ນກັບແກວຮ່າໂນ້ຍ. ພວກທ່ານກໍໄດ້ຍິນ, ພວກທ່ານກໍໄດ້ເຫັນ, ຫວ່າງເດືອນຜ່ານມານີ້ ທີ່ຫວ້າແດງເຂົ້າໄປຕີຄ້າຍທະຫານສາມຄ້າຍຢູ່ພູຜາໝົນນັ້ນ, ທະຫານລາວຢູ່ຈັ້ງຢູ່ໄດ້ບໍ່? ບໍ່ໄດ້. ເຂົາຕີບໍ່ພໍ 5 ນາທີແຕກເບິດ, ສາມຄ້າຍແຕກເລີຍ, ບໍ່ພໍ 5 ນາທີແຕກ. ນັ້ນຄືຄວາມອ່ອນແອຂອງທະຫານຂອງ ສປປ ລາວ. ໃນເມື່ອກ່ອນກໍຄືກັນ, ໃນເມື່ອກ່ອນທີ່ຂ້າພະເຈົ້າຍັງເປັນພັດຖິ່ນຢູ່ໃນປີ 1975 ເຖິງປີ ທ້າຍປີ ເຄິ່ງປີຂອງ 1980 ນັ້ນ, ເຮົານີ້ໂຈມຕີກັບພວກທະຫານລາວແດງນີ້ ທຸກຄັ້ງເມື່ອທະຫານລາວແດງອອກມາກວາດລ້າງພວກເຮົາ, ພວກເຮົາຈະບໍ່ໜີ, ພວກເຮົາບໍ່ຫຼົບ. ໂອເຄ ວ່າແຕ່ເຮົາໄດ້ຊາບຂ່າວຈາກໄທບ້ານວ່າທະຫານເມືອງມາແລ້ວ 30 ຄົນບໍ 50 ຄົນບໍ, ພວກເຮົາໄດ້ເອົາກຳລັງເຂົ້າຈູ່ໂຈມໂລດທັນທີໂລດ. ລໍຖ້າແຕ່ມາເຖິງເປົ້າໝາຍແລ້ວກໍຍ່ອງໂລດພີ່ນ້ອງ, ແຕກສະຫຼຸບຜູ້ພາຍ. ມາ 30 ນີ້ເຫຼືອເມືອບໍ່ເກີນ 10 ຄົນ, ລອດເມືອບໍ່ເກີນ 10 ຄົນ. ໂອເຄ ອັນນີ້ເລື່ອງຈິງ ບໍ່ແມ່ນຂີ້ໂມ້. ພວກທ່ານຖາມໂລດ ໃນສະໄໝກ່ອນແຖວສະຫວັນນະເຂດ, ເອົາແຕ່ອັນນ່າ ເທົ່າທີ່ຂ້າພະເຈົ້າຮູ້ຈັກ ທາງເຊໂນລົງມາ, ເຊໂນ ບ້ານຕ່າງໆ ຂ້າພະເຈົ້າກໍລືມໄປເບິດແລ້ວ, ຈົນຮອດສະຂຶນ ສອງຄອນ ລະຫານ້ຳ ແກ້ງກອກ ເວົ້າມາໂລດ, ຂ້າພະເຈົ້າຮູ້ຈັກເບິດ. ໂອເຄ ທະຫານລາວແດງນີ້ ທະຫານອິດສະຫຼະນີ້ ແກຈິງຕົວບໍ່ໄດ້ ບໍ່ກ້າອອກຈາກຄ້າຍ, ໄປຕັ້ງຄ້າຍຢູ່ໃນບ້ານ ຢູ່ໃນກາງບ້ານຂອງປະຊາຊົນ, ບໍ່ໄດ້ຕັ້ງຄ້າຍຢູ່ໃນປ່າເດ້, ໄປຕັ້ງຄ້າຍຢູ່ໃນກ້ອງຕະລ່າງຂອງປະຊາຊົນ ເພື່ອເອົາປະຊາຊົນນັ້ນເປັນກຳບັງ ຢ້ານປະຕິການເຂົ້າມາຕີ. ນັ້ນຄືຄວາມໂງ່ຈ້າ, ນັ້ນຄືຄວາມອ່ອນແອຂອງທະຫານແນວລາວ, ທະຫານຂອງພັກປະຊາຊົນປະຕິວັດລາວ. ເຂົາບໍ່ ໂລກເສລີເຂົາບໍ່ຕັ້ງຄ້າຍຢູ່ໃນກາງບ້ານ ເພາະເຂົາຢ້ານປະຊາຊົນຖືກຍິງ ຖືກເຈັບ ຖືກຕາຍ. ເຂົາຈະຕັ້ງຢູ່ໃນກາງປ່າ ຢູ່ກາງດອນກາງປ່າ ແລ້ວເຂົາກໍເອົາຮົ້ວໜາມໝາກຈັກອ້ອມມ້ຽນ ເພື່ອບໍ່ໃຫ້ສັດຕູເຂົ້າມາໄດ້ສະບາຍ. ພີ່ນ້ອງ, ແຕ່ພວກແນວລາວອິດສະຫຼະນີ້ ພວກແນວລາວຂາຍຊາດນີ້ ມັນຕັ້ງຢູ່ກັບບ້ານໂລດ, ມັນເອົາແຕ່ບ້ານເປັນກຳບັງໃຫ້ມັນ. ໂອເຄ ຖາມແມ ພວກທ່ານໄປຖາມເບິ່ງ, ຖາມເບິ່ງຜູ້ຢູ່ໃນປະເທດລາວນີ້ບໍ່ທັນຕາຍເບິດດອກ. ໄທບ້ານຕອນນັ້ນນະ ບໍ່ທັນຕາຍເບິດ ຍັງມີຢູ່. ໂອເຄ ດຽວນີ້ກໍຄືກັນ, ເຮົາທ້າ, ເຮົາຍັງທ້າຢູ່, ທ້າກັບທະຫານປະຊາຊົນປະຕິວັດລາວນີ້, ພັກປະຊາຊົນປະຕິວັດລາວນີ້. ຖ້າຫາກວ່າລັດຖະບານ ສປປ ລາວນີ້ປະກາດໂລດວ່າ ຄັນເກັ່ງມາແມ, ໂອເຄ ໃຫ້ຖືກຕ້ອງຕາມກົດໝາຍ, ເຊັນໃຫ້ໂລກເຂົາຮັບຮູ້, ໃຫ້ອັນນັ້ນນະ ສາກົນໄດ້ຮັບຮູ້ວ່າລັດຖະບານລາວ ສປປ ລາວນີ້ ພ້ອມທີ່ຈະເປີດສົງຄາມກັບລັດຖະບານຝ່າຍຂົວ. ພວກເຮົາກໍບໍ່ກົວ, ພວກເຮົາບໍ່ຢ້ານ. ປ ປັດຈຸບັນນີ້ເຮົາໄປບໍ່ໄດ້ຍ້ອນຫຍັງ? ເຮົາເຮັດບໍ່ໄດ້ຍ້ອນຫຍັງ? ຍ້ອນມີກົດໝາຍຂ້າມແດນ. ມັນມີກົດໝາຍຂ້າມແດນ ເຮົາເຮັດບໍ່ໄດ້. ສິ່ງທີ່ເຮົາເຮັດໄດ້ກໍຄືສິດທິມະນຸດ ຄືການຮຽກຮ້ອງໃຫ້ລັດຖະບານ ສປປ ລາວ ນັ້ນປະຕິບັດຕາມກົດລະບຽບຂອງສາກົນ. ແຕ່ນອກຈາກນັ້ນໄປແລ້ວ ເຮົາຕ້ອງເວົ້າການເມືອງຂຶ້ນມາ, ດຶງການເມືອງຂຶ້ນມາໃຫ້ໂລກເຂົາຮູ້ຈັກວ່າ ຈະເອົາສິດທິມະນຸດນີ້ໄປນາບຂູ່ ສປປ ລາວ ນີ້ ໃຫ້ເຂົາປ່ຽນແປງ, ໃຫ້ເຂົາປະຕິບັດຕາມກົດໝາຍສາກົນ ມັນບໍ່ໄດ້ ເພາະເຈົ້າໜ້າທີ່ຂອງສິດທິມະນຸດນີ້ເຂົ້າໄປຫຼາຍຄັ້ງຫຼາຍທີແລ້ວ ກໍບໍ່ໄດ້ຜົນຈັກສາ. ສະນັ້ນແຫຼະ ເຮົາຈຶ່ງເວົ້າເລື່ອງການເມືອງຂຶ້ນມາວ່າ ມີທາງດຽວທີ່ເຮົາຈະປ່ຽນແປງລາວນີ້ໄປສູ່ລະບອບເສລີປະຊາທິປະໄຕ, ມີທາງດຽວທີ່ຈະໃຫ້ປະເທດລາວນີ້ປະຕິບັດຕາມກົດລະບຽບຂອງອົງການສາກົນໄດ້ ກໍຕ້ອງປ່ຽນລະບອບ ອອກຈາກລະບອບຄອມມູນິດມາເປັນໂລກເສລີ. ເຊິ່ງເຮົາກໍບໍ່ໄດ້ບັງຄັບ, ເຮົາບໍ່ໄດ້ບັງຄັບວ່າໃຫ້ຍຸບລັດທິຄອມມູນິດນະຢູ່ໃນປະເທດລາວທັນທີ. No, ເຂົາຮ້ອງວ່າ free and fair election. ຕ້ອງໃຫ້ລັດຖະບານສາກົນນີ້ບັງຄັບໃຫ້ ສປປ ລາວ ນັ້ນເປີດໂອກາດໃຫ້ມີການເລືອກຕັ້ງໃໝ່ຢູ່ໃນປະເທດລາວ, ອີງໃສ່ໃນໂຄງການ 18 ຂໍ້ ສົນທິສັນຍາວຽງຈັນ ວັນທີ 11 ກຸມພາ 1973 ນັ້ນຄືສົນທິສັນຍາ ຫຼືວ່າອະນຸສັນຍາກໍແລ້ວແຕ່. ໂອເຄ, ລ້ວນແລ້ວແຕ່ມີຄວາມໝາຍທັງໝົດ. ຖ້າເຮົາເອົາກົດໝາຍຕົວນີ້ຂຶ້ນມາໜ້າໂຕະ, ໂອເຄ, ມັນຂຶ້ນມາໜ້າໂຕະ ຕໍ່ລອງກັບອົງການສະຫະປະຊາຊາດ, ຕໍ່ລອງກັບລັດຖະບານ ສປປ ລາວ. ຖ້າວ່າປະຊາຊົນເລືອກເອົາລັດຖະບານຝ່າຍເສລີ, ຄະແນນຝ່າຍເສລີແລນສະໄລ ກໍສະແດງວ່າປະເທດລາວກໍຕ້ອງປ່ຽນແປງລັດຖະບານໃໝ່, ຈະຕ້ອງເປັນລັດຖະບານຝ່າຍເສລີເປັນຜູ້ປົກຄອງ. ເດ້, ຖ້າຫາກຄອມມູນິດໄດ້ຄະແນນແລນສະໄລ ກໍຄອມມູນິດກໍປົກຄອງກັນຕໍ່ໄປ. ຝ່າຍລັດຖະບານເສລີບໍ່ມັກກໍຕ້ອງຖອຍອອກມາ ແລະ ເຮົາກໍຈະບໍ່ເຮັດການຕໍ່ສູ້ອີກ, ເຮົາຈະບໍ່ອອກມາຄອມເພລນອີກ, ເຮົາບໍ່ອອກມາຕໍ່ວ່າອີກ, ເຮົາຈະບໍ່ມີອອກມາເສຍເວລາຮຽກຮ້ອງໃຫ້ພໍ່ແມ່ພີ່ນ້ອງປະຊາຊົນຄົນລາວນີ້ລຸກຂຶ້ນມາຕໍ່ຕ້ານລັດທິຄອມມູນິດອີກຕໍ່ໄປ. No, ເພາະເຮົາຮູ້ແລ້ວວ່າຄົນລາວລົງຄະແນນໃຫ້ລັດທິຄອມມູນິດມາກກວ່າຝ່າຍເສລີແລ້ວ, ເຮົາຈະເຮັດໄປເຮັດຫຍັງ? ຖ້າຄົນລາວມັກຄອມມູນິດກໍປ່ອຍໃຫ້ປະເທດລາວຄອບຄອງຄອມມູນິດໄປ. ເຮົາຢູ່ຕ່າງປະເທດ ເຮົາບໍ່ໄດ້ວົນ ເຮົາບໍ່ໄດ້ມີເດືອດຮ້ອນຫຍັງໝົດ. ແຕ່ໃນປັດຈຸບັນນີ້ນະ ເຮົາເຮັດເພື່ອຫຍັງ? ເພື່ອເຮົາບໍ່ຢາກເສຍແຜ່ນດິນລາວນະໃຫ້ແກວ. ພີ່ນ້ອງ, ເຮົາບໍ່ຢາກເສຍແຜ່ນດິນລາວນີ້ໃຫ້ແກວ, ເພາະແກວນີ້ວາງແຜນຍຶດດິນລາວນີ້ນະ ແບບຍາວນານ, ແບບຍາວນານ, ຍຶດເອົາປະເທດລາວແບບຍາວນານ. ພວກທ່ານຄິດໃຫ້ດີໆ. ຂ້າພະເຈົ້າເອງບໍ່ຢາກເວົ້າຂຶ້ນມາ, ແຕ່ມັນຈຳເປັນວ່າຕ້ອງເວົ້າ ເພື່ອເອົາຂຶ້ນມາເປັນຕົວຢ່າງ ໃຫ້ພີ່ນ້ອງຊາວລາວ, ຄົນລາວຢູ່ໃນ ແລະ ນອກປະເທດເຂົ້າໃຈ. ຂໍອະນຸຍາດ ລືມໂທລະສັບ. ໄດ້ຍິນສຽງດີຢູ່ທ່ານ. ໂອເຄ ໂອເຄ ຂອບໃຈຫຼາຍໆ ທ່ານ ດຣ. ປາລີ. ມື້ນີ້ກໍເປັນວັນທີ 22 ເດືອນເມແລ້ວເນາະ, ກໍໃກ້ຊິໝົດເດືອນອີກແລ້ວ. ກໍຂໍຂອບອົກຂອບໃຈທ່ານ ດຣ. ປາລີ ທີ່ໄດ້ເສຍສະຫຼະເວລາໂອກາດອອກມາຈາກວຽກຈາກງານ ເພື່ອໃຫ້ພໍ່ແມ່ພີ່ນ້ອງໄດ້ເຂົ້າໃຈໃນການຕໍ່ສູ້ ໃນການເປັນມານະໂຍບາຍຂອງສາມເຫຼົ່າທະຫານກ້າ ແລະ ສີ່ເຫຼົ່າກອບເວີແມນ. ກ່ອນຈະເຂົ້າເຖິງລາຍການ, ຂ້າພະເຈົ້າຂໍທັກທາຍສະບາຍດີໄປຍັງພໍ່ແມ່ພີ່ນ້ອງຊາວລາວເຮົາຢູ່ທົ່ວທຸກມຸມໂລກ, ບໍ່ວ່າຢູ່ປະເທດໃດກໍແລ້ວແຕ່ທີ່ເຂົ້າໃຈພາສາລາວນັ້ນ, ລູກລາວຫຼານລາວທີ່ໄປທຳງານຫາກິນຫາຢາກຢູ່ຕ່າງປະເທດນັ້ນ, ກໍຂໍໃຫ້ເປັນກຳລັງໃຈ ກົດກັນຄົນລະໄລ ຄົນລະໄຊ ຄົນລະແຊ ຄົນລະແຊ, ພໍ່ແມ່ພີ່ນ້ອງຊ່ອຍກັນຮ່ວມກັນ ກົດກັນຄົນລະແຊ ກົດຊັບສະໄຄຣບ ກົດຕິດຕາມນຳກັນໄປ, ຂໍຄົນລະແຊ ຄົນລະແຊ ພໍ່ແມ່ພີ່ນ້ອງ ເພື່ອເປັນກຳລັງໃຈໃຫ້ ການຕໍ່ສູ້ ຫຼືວ່າສາມເຫຼົ່າທະຫານກ້າ ຫຼືວ່າສີ່ເຫຼົ່າກັບບໍ່ແມ່ນເຮົາ ໂດຍມີການນຳຄືທ່ານ ດຣ. ປາລີ ເປັນກຳລັງໃຈໃຫ້ກັນທຸກໆທ່ານ ທຸກໆຄົນ ທ່ານໃດກົດໄລກົດແຊກໍຂໍໃຫ້ຈະເລີນ ຈະເລີນພໍ່ແມ່ພີ່ນ້ອງ ແລ້ວກໍຂໍສະແດງຄວາມເຄົາລົບໄປຍັງທ່ານທີ່ປຶກສາທຸກໆທ່ານ ແລ້ວກໍພໍ່ແມ່ພີ່ນ້ອງສາມເຫຼົ່າທະຫານກ້າ ສີ່ເຫຼົ່າກັບບໍ່ແມ່ນ ຫຼືວ່າພໍ່ຄ້າຊາວຂາຍກໍແລ້ວແຕ່ ຕ່າງປະເທດໃນປະເທດກໍແລ້ວແຕ່ ທົ່ວທຸກມຸມໂລກ ໃນສະຫະລັດອາເມລິກາກໍແລ້ວແຕ່ ຂ້າພະເຈົ້າແມ່ໂຂງ ສີສັດຕະນາກ ໃນນາມໂຄສົກລັດຖະບານຜູ້ໜຶ່ງ ກໍຂໍສະແດງຄວາມຮັກແພງໄປຍັງພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນ ຜູ້ຫຼັກຜູ້ໃຫຍ່ຄືກັນທຸກໆທ່ານທຸກໆຄົນເນາະ. ຄອບຄົວຂອງທ່ານ ດຣ. ປາລີ ກໍຄືກັນ ທ່ານນຳແທນກໍຄືກັນ ພ້ອມດ້ວຍຄອບຄົວທຸກໆທ່ານ ຄອບໃຈ ຄອບຄົວຂອງທ່ານທີ່ປຶກສາຄືກັນທຸກໆທ່ານເນາະ. ເອົາລະ ຂ້າພະເຈົ້າຈະບໍ່ໃຫ້ເສຍເວລາ ຂໍເຂົ້າຮ່ວມລາຍການກັບທ່ານ ດຣ. ປາລີ ອີກ ເພື່ອໃຫ້ພໍ່ແມ່ພີ່ນ້ອງໄດ້ເຂົ້າໃຈໃນການເອົາອອກມາເວົ້າປາຈາປາໄສ ຫຼືວ່າມາຖະແຫຼງການນະໂຍບາຍຕ່າງໆ ໃຫ້ພໍ່ແມ່ພີ່ນ້ອງເຂົ້າໃຈເນາະ. ທີ່ທ່ານປາລີຖະແຫຼງມານັ້ນກໍມີສອງສາມປະເດັນ ຂ້າພະເຈົ້າສົນໃຈຈະຂໍຕໍ່ຍອດເລີຍເນາະ. ເຈົ້າ. ທີ່ທ່ານຖະແຫຼງອອກມາມື້ກີ້ນີ້ວ່າ ເຂົາເປັນຫຍັງຈັ່ງກ່ຽວກັບຫວຽດນາມນີ້ນະ ພໍ່ແມ່ພີ່ນ້ອງ ມັນກໍຖືກຕ້ອງ. ຫຼາຍຄົນຫຼາຍທ່ານກໍບໍ່ເຂົ້າໃຈວ່າຫວຽດນາມສະໄໝທຸກມື້ນີ້ ຫຼັງຈາກວັນທີ 2 ທັນວານັ້ນ ພໍ່ແມ່ພີ່ນ້ອງ ການລົບອຳນາດ ຫຼືວ່າຍຶດອຳນາດນັ້ນ ພໍ່ແມ່ພີ່ນ້ອງເຂົ້າໃຈບໍ່? ທີ່ວ່າລົ້ມສັນຍາ ອະນຸສັນຍາ ກະບົດຕໍ່ສັນຍາ ອະນຸສັນຍາ 18 ຂໍ້ທີ່ໄດ້ຮ່ວມກັນແລ້ວນັ້ນ ມີລັດຖະບານປະສົມກັນສາມຝ່າຍແລ້ວນັ້ນ ຢູ່ນະຄອນວຽງຈັນນັ້ນ ພໍ່ແມ່ພີ່ນ້ອງ ຕັ້ງລັດຖະບານປະສົມກັນແລ້ວນັ້ນ ແລ້ວກໍມາໂຄ່ນລົ້ມກັນນັ້ນ ຕັ້ງແຕ່ມື້ນັ້ນມານັ້ນແຫຼະ ພໍ່ແມ່ພີ່ນ້ອງ ຫວຽດນາມເຂົາມີອຳນາດ ຈະເຂົ້າມາປະເທດລາວຍາມໃດເຂົາກໍເຂົ້າໄດ້ ອອກຍາມໃດກໍອອກໄດ້ ເຂົ້າມາໂດຍບໍ່ມີວີຊາ ບໍ່ມີພາສປອດ ບໍ່ມີໜັງສື ແມ່ນບໍ່ທ່ານ ດຣ. ປາລີ? ອັນນັ້ນລະມັນກໍໝາຍຄວາມວ່າປະເທດລາວເຮົານັ້ນນະ ມັນເປັນຂອງຫວຽດນາມ ເປັນເມືອງຂຶ້ນຂອງຫວຽດນາມ ແລ້ວກໍວ່າໄດ້ 100% ຂ້າພະເຈົ້າຟັນທົງເລີຍລະ ພໍ່ແມ່ພີ່ນ້ອງ. ແລ້ວຊ້ຳບໍ່ໜຳນັ້ນກໍເອົາຈີນເຂົ້າມາອີກ ເພື່ອເປັນນາຍທຶນບັງຄັບອີກ ມັນກໍໝົດແລ້ວເດ້ອຳນາດ. ແລ້ວບາດນີ້ທາງອອກມັນມີບໍ່? ມີ ທ່ານ ດຣ. ປາລີ ພໍ່ແມ່ພີ່ນ້ອງ ມີທາງອອກ ທ່ານຜູ້ຊົມຜູ້ຟັງທັງຫຼາຍ. ຖ້າວ່າລັດຖະບານນັ້ນບໍ່ເປັນໝາໃຫ້ເຂົາ ບໍ່ຮັບໃຊ້ເຂົານັ້ນ ຢາກອອກ ເຫັນແກ່ປະເທດຊາດບ້ານເມືອງນັ້ນ ເຫັນແກ່ລູກຫຼານໃນອະນາຄົດນັ້ນ ມັນຈະຈິບຫາຍວາຍວອດເຂົ້າໄປແລ້ວ. ເຂົາມາຈົກເອົາດິນເອົາດອນ ມາຈົກເອົາຊັບພະຍາກອນ ເອົາເງິນເອົາຄຳ ເອົາຕົ້ນໄມ້ຈົນໝົດລະ ພໍ່ແມ່ພີ່ນ້ອງ. ຊັບສົມບັດເຫຼົ່ານັ້ນມັນເປັນຂອງຊາດ ຂອງປະເທດ ຂອງລູກຫຼານຂອງເຮົາໃນອະນາຄົດຂ້າງໜ້າ ເພື່ອຈະນຳມາພັດທະນາ. ແຕ່ເຂົາມາຈົກເອົາ ຈົກເອົາແລ້ວເຮັດຫຍັງກໍບໍ່ໄດ້. ກໍຍ້ອນຫຍັງ ພໍ່ແມ່ພີ່ນ້ອງ? ກໍຍ້ອນລັດຖະບານນັ້ນໃຫ້ການຮ່ວມມືເຂົາ ສະໜັບສະໜູນເຂົາ ເອົາເຂົາເຂົ້າມາ ມາຮ່ວມມືກັນ ຄໍຣັບຊັນ ກໍແມ່ນຖືກຕ້ອງທີ່ສຸດ ພໍ່ແມ່ພີ່ນ້ອງ. ຂ້າພະເຈົ້າຂໍໃຊ້ຄຳນີ້ ທ່ານ ດຣ. ປາລີ. ແລ້ວບັດນີ້ ອັນທີ່ທ່ານຖະແຫຼງອອກມານັ້ນ ມັນກໍຖືກຕ້ອງກ່ຽວກັບຫວຽດນາມນັ້ນ ມັນເປັນເມືອງຂຶ້ນເຂົາແລ້ວ ເພາະສະນັ້ນເຂົາຢາກເຮັດຈັ່ງໃດກໍໄດ້ ເຂົາເຂົ້າມາຍາມໃດ ເອົາມາຊື້ດິນ ເອົາດອນຕອນຫຍ້າກໍໄດ້ ໂດຍບໍ່ໄດ້ມີເຊັນຂຽນໜັງສືກໍໄດ້. ນີ້ແຫຼະ ພໍ່ແມ່ພີ່ນ້ອງ ຂ້າພະເຈົ້າເປັນຫ່ວງທີ່ສຸດໃນອະນາຄົດຂອງລູກຫຼານຂອງເຮົາ ໃນອະນາຄົດຂ້າງໜ້າ 10 ປີ 20 ປີ 30 ປີ. ໂຮງຮຽນໂຮງໝໍກະຢ່າ ພໍ່ແມ່ພີ່ນ້ອງ ລູກລາວຫຼານລາວເຮົາແຕກໜີໄປຢູ່ປະເທດໄທພຸ້ນ ເປັນລ້ານ 2 ລ້ານ 3 ລ້ານ 4 ລ້ານ ບໍ່ມີອະນາຄົດແລ້ວຢູ່ປະເທດລາວເຮົານັ້ນ ພໍ່ແມ່ພີ່ນ້ອງ. ໃຫຍ່ຂຶ້ນມາ ເກີດຂຶ້ນມາກໍບໍ່ມີອະນາຄົດ ໂຮງຮຽນໂຮງໝໍເຂົາກໍບໍ່ສະໜັບສະໜູນ ເຂົາບໍ່ມີການພັດທະນາໃນການດ້ານເຮັດກະເສດຕະກອນ ກະເສດຕະກຳກໍແລ້ວແຕ່. ເງິນເດືອນຂ້າລາຊະການ ທະຫານ ຕຳຫຼວດນັ້ນ ພໍ່ແມ່ພີ່ນ້ອງຈື່ໄດ້ບໍ່? ຮອດອັນນາງໝໍ ນາງພະຍາບານ ເປັນຄູນັ້ນ 4 ປີ 5 ປີກໍບໍ່ໄດ້ນັ້ນ ເອົາມາແຕ່ໃສ? ພໍ່ແມ່ພີ່ນ້ອງເຂົ້າໃຈບໍ່? ລັດຖະບານລາວນັ້ນບໍ່ມີ GDP ບໍ່ມີສິນຄ້າສົ່ງອອກນອກປະເທດ ບໍ່ມີການພົວພັນກັບຕ່າງປະເທດ ປະເທດເສລີ ມີແຕ່ຢືມປະເທດນັ້ນ ຢືມປະເທດນີ້ ເອົາໄປຂໍທານປະເທດນັ້ນ ໄປຂໍທານປະເທດນີ້ ແລ້ວກໍຂໍທານ ແລ້ວກໍບໍ່ມາເອົາພັດທະນາເລີຍ ພໍ່ແມ່ພີ່ນ້ອງ. ເອົາມາຍັດໃສ່ຖົງມັນ ໃຫ້ພີ່ໃຫ້ນ້ອງ ໃຫ້ລູກໃຫ້ຫຼານມັນ ໃຫ້ຜູ້ມີອຳນາດມັນປັນກັນກິນ ປັນກັນແດກ ຍຳໆໆໆ ຄືໝານີ້ແຫຼະ ເທົ່ານັ້ນ ເວົ້າງ່າຍໆໂລດຊະ. ເພາະສະນັ້ນນະ ເຂົາຈຶ່ງບໍ່ໃຫ້ປະເທດລາວເຮົານັ້ນຮຸ່ງເຮືອງຈະເລີນ ບໍ່ໃຫ້ມີຄວາມສະຫຼາດຫຼັກແຫຼມ ບໍ່ສະໜັບສະໜູນໃນການສຶກສາ. ພໍ່ແມ່ພີ່ນ້ອງ ເງິນເດືອນຂ້າລາຊະການ ທະຫານ ຕຳຫຼວດ ຫຼືວ່າຢູ່ໃນສະພາ ອັນເວົ້າແວກໆນັ້ນຄືກັນແຫຼະ ພໍ່ແມ່ພີ່ນ້ອງ ໄປນັ່ງໂປໂຊເກເຊຢູ່ ພໍໃຫ້ມັນໝົດເວລາຊື່ໆ. ເອົາເງິນມາແຕ່ໃສມາຈ່າຍເງິນເດືອນຂ້າລາຊະການ ທະຫານ ຕຳຫຼວດ ຢູ່ໃນສັງຄົມສະພານີ້? ແຕ່ເງິນພາສີທີ່ມັນເກັບຈາກພໍ່ແມ່ພີ່ນ້ອງ 15% 20% ນັ້ນແຫຼະ ພໍ່ແມ່ພີ່ນ້ອງ. ບາງເດືອນກໍເຫັນວ່າຕິດໜີ້ໄວ້ 2 ເດືອນ 3 ເດືອນກໍມີ ຍ້ອນວ່າບໍ່ໄດ້ພາສີ. ເມື່ອພໍ່ແມ່ພີ່ນ້ອງລູກລາວຫຼານລາວເຮົາແຕກໄປທຳງານຢູ່ຕ່າງປະເທດແລ້ວນັ້ນ ກໍຍັງໄປນຳເກັບພາສີເຂົາຢູ່. ເມື່ອມື້ໃດມັນບໍ່ມີພາສີແລ້ວ ພໍ່ແມ່ພີ່ນ້ອງ ນັ້ນແຫຼະ ລັດຖະບານຈະບໍ່ມີເງິນຈ່າຍເງິນເດືອນທະຫານ. ໃຫ້ຟັງໄປຕໍ່ໄປນີ້ ອາດຈະເງິນເດືອນທະຫານ 2 ເດືອນ ຫຼື 3 ເດືອນ ອາດຈະອອກເທື່ອໜຶ່ງ ພໍ່ແມ່ພີ່ນ້ອງ ເພາະວ່າມັນເກັບພາສີບໍ່ໄດ້ແລ້ວນີ້. ທຸກມື້ນີ້ມັນຊິຈົກຕາກັນກິນແລ້ວ. ປະເທດໃດເຂົາກໍບໍ່ໃຫ້ການຮ່ວມມື ບໍ່ໃຫ້ການສະໜັບສະໜູນແລ້ວ ເພາະວ່າມັນເປັນຄໍຣັບຊັນ. ຫຼາຍທີ່ສຸດ ຊ້ຳບໍ່ໜຳຍັງຢາບ້າ ພໍ່ແມ່ພີ່ນ້ອງເຫັນບໍ່? ຢາບ້າຈັບໄດ້ເດືອນໜຶ່ງສາມລັອດ ສີ່ລັອດ ຫ້າລັອດເຂົ້າໄປນະ ເປັນການຄ້າຢາບ້າ ຜູ້ລວຍກໍລວຍເອົາແທ້ເອົາວ່າ. ນັ້ນລະ ພໍ່ແມ່ພີ່ນ້ອງ ໃຫ້ເບິ່ງຄັກໆ ວ່າມັນຊິເອົາຫຍັງມາຈະເລີນ ເອົາຫຍັງມາພັດທະນາ ພໍ່ແມ່ພີ່ນ້ອງ. ການທີ່ມັນຈະອອກຈາກຄວາມທຸກຄວາມຍາກໄດ້ນັ້ນ ບໍ່ຈຳເປັນທີ່ມີທະນາຄານຄຳດອກ ພໍ່ແມ່ພີ່ນ້ອງ ທ່ານຜູ້ຊົມຜູ້ຟັງ ແລະ ທ່ານ ດຣ. ປາລີ ຄືຂ້າພະເຈົ້າໄດ້ຖະແຫຼງການໄປ ໄດ້ເວົ້າໄປ ບໍ່ຈຳເປັນທີ່ມີທະນາຄານຄຳດອກ. ເພາະການອັນນັ້ນມັນເປັນການຕົວະ ການຫຼອກລວງເຂົາຊື່ໆ ຢາກເອົາຄຳເຂົ້າໄປ ແລ້ວເຂົາຈະຍັກຍອກເອົາຄຳ. ພໍ່ແມ່ພີ່ນ້ອງຄິດດີໆ ຕັ້ງລັດຖະບານໃໝ່ ປ່ຽນການປົກຄອງໃໝ່ ຄອມມູນິດກໍແລ້ວແຕ່ ໃຫ້ມີພັກການເມືອງຫຼາຍໆພັກ ຄືປະເທດໄທຂ້າງໆເຂົາເຮັດກັນຢູ່ນັ້ນ ແລ້ວຄືນອຳນາດນີ້ໃຫ້ປະຊາຊົນຊະກ່ອນ ໃຫ້ເປັນເສລີປະຊາທິປະໄຕ ໃຫ້ປະຊາຊົນມີສິດມີສຽງ ຕັ້ງພັກການເມືອງຂຶ້ນມາແຂ່ງກັນ 10 ພັກ 20 ພັກກໍຢ່າ ເຂົ້າໄປສູ້ກັນຢູ່ໃນສະພານັ້ນ. ຖ້າວ່າພໍ່ແມ່ພີ່ນ້ອງຍັງສະໜັບສະໜູນ ຍັງມັກຄອມມູນິດ ຍັງວ່າຄອມມູນິດດີຢູ່ ແຕ່ນັ້ນນີ້ ປົກຄອງກັນມາ 49 ປີ 50 ປີ ກໍເລືອກເອົາຄອມມູນິດແມ່ນບໍ່ ທ່ານ ດຣ. ປາລີ? ກໍສະໜັບສະໜູນເອົາຄອມມູນິດໄດ້. ອັນນີ້ເຮົາເປີດເສລີໄດ້ ແລ້ວກໍໃຫ້ກຳມະການສາກົນ ຫຼືວ່າຕ່າງປະເທດ ສະຫະປະຊາຊາດນັ້ນ ໄປເປັນກຳມະການກາງໃຫ້. ນີ້ແຫຼະການປ່ຽນນະ ພໍ່ແມ່ພີ່ນ້ອງ. ທ່ານຢາກເປັນຄອມມູນິດ ຫຼືມັກຄອມມູນິດຢູ່ ກໍເລືອກເອົາພັກຄອມມູນິດ ເລືອກເອົາລັດຖະບານເກົ່າ ເລືອກເອົາທອງລຸນຄືເກົ່າ ເລືອກເອົາສອນໄຊຄືເກົ່າກໍໄດ້. ຖ້າວ່າພໍ່ແມ່ພີ່ນ້ອງມັກເສລີ ມັກເສລີປະຊາທິປະໄຕ ຄືປະເທດໄທເຂົາເຮັດຢູ່ນັ້ນ ກໍເລືອກເອົາຫຼາຍໆພັກ ຕ່າງກັນ ຫ້າພັກ 10 ພັກ 20 ພັກກໍແລ້ວແຕ່ ແຕ່ວ່າຂໍໃຫ້ຄືນອຳນາດໃຫ້ປະຊາຊົນຊະກ່ອນ ໃຫ້ມີສິດປາກສິດເວົ້າ ໃຫ້ມີສິດມີສຽງ ຕັ້ງພັກການເມືອງຂຶ້ນ. ນີ້ແຫຼະການປ່ຽນແປງ ມັນຈັ່ງຄ່ອຍຊິກ້າວໜ້າຈະເລີນ ເຮັດທັນໂລກເຂົາ ທັນປະເທດອາລະຍະປະເທດເຂົາ ພໍ່ແມ່ພີ່ນ້ອງ. ແລ້ວກໍຄ່ອຍພັດທະນາກັນຂຶ້ນ ມີສຽງຫຼາຍສຽງ ມີຫຼາຍພັກ ຕ້ານທານກັນຂຶ້ນ. ອັນນີ້ມັນເປັນຄອມມູນິດ ໃຊ້ຄຳວ່າຜະເດັດການ ຜູ້ໃດເວົ້າຂຶ້ນແດ່ ຕໍ່ຕ້ານແດ່ ມີອຳນາດແດ່ ຫຼືວ່າສຽງດີແດ່ ທັງໆທີ່ດີແດ່ ກໍຈັບໄປຂ້າ ຈັບໄປແກງ ແລ້ວກໍບໍ່ໃຫ້ມີກິ່ນມີສຽງ ຄືທ່ານສົມບັດ ສົມພອນນັ້ນ ກໍບໍ່ເຫັນໜ້າເຫັນຕາ ມິດເທົ່າຄູ່ມື້ນີ້. ຈັກໄປໃສ ວ່າຊິຊອກຫາໃຫ້ ວ່າຊິຊອກຫາໃຫ້ ກໍມີຫຼັກຖານຢູ່ ກໍປະຕິເສດ ບໍ່ຮູ້ ບໍ່ເຫັນ ບໍ່ຈັກ ກໍຄືທ່ານ ດຣ. ຄຳເຜີຍ ປານມາໄລທອງນັ້ນຄືກັນ. ນັ້ນລະກໍເປັນຜູ້ທີ່ຄົນດີ ມີຄວາມສາມາດ ມີໄອເດຍ ມີມັນສະໝອງພັດທະນາ ກໍບໍ່ເຫັນເທົ່າຄູ່ມື້ນີ້ຢູ່ໃນສະພາ. ນີ້ແຫຼະພໍ່ແມ່ເຂົາວ່າຜະເດັດການ ເຂົາວ່າຄອມມູນິດ ຖ່າຍທອດກັນຂຶ້ນ. ດຽວຈັກໜ້ອຍບັກສອນໄຊຕາຍ ລູກບັກສອນໄຊ ເຫັນບໍ່ ຄຳຕາຍ ຕາຍກໍມີລູກມີຫຼານ ມີເອື້ອຍມີນ້ອງ ລູກສອນໄຊ ລູກອັນນັ້ນໄກສອນນັ້ນຄືກັນ ຢູ່ໃນສະພາຄຸມກັນຢູ່ຫັ້ນ ກໍຊິຖ່າຍທອດໃຫ້ກັນອີກ ບໍ່ຈົບບໍ່ສິ້ນ. ອັນນີ້ແຫຼະພໍ່ແມ່ພີ່ນ້ອງ ຂໍໃຫ້ລຸກຂຶ້ນ ຕື່ນຂຶ້ນ ປ່ຽນໃຈໄດ້ແລ້ວ ພໍ່ແມ່ພີ່ນ້ອງ. ເຮັດຈັ່ງໃດກໍເຮັດ ເພື່ອໃຫ້ຫຼຸດພົ້ນອອກຈາກຄວາມທຸກຄວາມຍາກ ຫຼຸດພົ້ນອອກຈາກນະລົກ. ຖ້າວ່າພວກນີ້ຍັງມີອຳນາດຢູ່ໃນລັດຖະບານລາວ ເປັນລັດຖະບານລາວຢູ່ນັ້ນ ພໍ່ແມ່ພີ່ນ້ອງກໍຍັງຊິຕົກນະລົກໄປເລື້ອຍໆເນາະ ພໍ່ແມ່ພີ່ນ້ອງເນາະ. ຟັງແລ້ວໃຫ້ເກັບໄປຄິດ ພິຈາລະນາເນາະ ພໍ່ແມ່ພີ່ນ້ອງເນາະ. ເອົາ ຂໍຂອບອົກຂອບໃຈທ່ານ ດຣ. ປາລີ ຫຼາຍໆ. ບາຍບາຍ. ເຈົ້າ ຂອບໃຈນຳທ່ານແມ່ໂຂງ ສີສັດຕະນາກ. ພີ່ນ້ອງ ເພິ່ນໄດ້ເຂົ້າມາເພີ່ມເຕີມ ເພື່ອໃຫ້ພໍ່ແມ່ພີ່ນ້ອງເຮົາໄດ້ເຂົ້າໃຈເລິກເຊິ່ງເຂົ້າໄປອີກເນາະ. ພວກທ່ານບໍ່ຕ້ອງຫຼົງໄຫຼໃນສິ່ງທີ່ຕາເຫັນ. ຄວາມໝາຍວ່າຈັ່ງໃດ ກໍຄືວ່າ ຫຼາຍຄົນກໍເຫັນວ່າ ປະເທດລາວນີ້ ຢູ່ວຽງຈັນ ມີຕຶກໃຫຍ່ໄມ້ສູງ ຮຸ່ງເຮືອງເຫຼືອງເຫຼື້ອມ. ພວກທ່ານຕ້ອງເຂົ້າໃຈວ່າ ເຂດພັດທະນາເສດຖະກິດນັ້ນເປັນຂອງຈີນແດງ. ທຸກຢ່າງເປັນຂອງຈີນ. ອັນນັ້ນມັນຍັງນ້ອຍເກີນໄປທີ່ເຂົາສ້າງໃນປະເທດລາວນັ້ນນະ. ນ້ອຍ ທຽບເທົ່າບໍ່ໄດ້ ເຂົາສ້າງໄວ້ໃນປະເທດລາວນັ້ນນະ ເພາະເຂົາຍັງບໍ່ໄດ້ໝັ້ນໃຈວ່າ ເຂົາຈະມີອຳນາດຢູ່ຕໍ່ຍາວນານຂະໜາດໃດ ສະເພາະຄົນຈີນນະ. ເວົ້າຈີນທີ່ຖືກຕ້ອງຕາມກົດໝາຍເດ້ນີ້ ບໍ່ແມ່ນຈີນສີເທົາຂອງເຈົ້າເຫວີຍໃດ໋. ຈີນສີເທົາຂອງເຈົ້າເຫວີຍນັ້ນ ອັນນັ້ນເຂົາຜູກມັດຕາຍຕົວ 99 ປີ 99 ປີແລ້ວ ຫຼັງຈາກຄອນແທຣັກມາເຖິງເວລາແລ້ວ ກໍເຊັນຕໍ່ອີກ 99 ປີ. ພີ່ນ້ອງ ການເຊັນຕໍ່ແຕ່ລະເທື່ອ 99 99 99 ໄປຮອດ 300 ປີ 400 ປີ ປະເທດລາວໃນແຂວງບໍ່ແກ້ວກໍເປັນປະເທດຈີນໄປເລີຍ. ເຂົາກໍມີເອກະລາດຂອງເຂົາໄປເລີຍ. ເຂົາເປັນອິນດີເພັນເດັນຂອງເຂົາ ເພາະລັດຖະບານລາວບໍ່ມີປັນຍາຈະໄປຕໍ່ລອງກັບເຈົ້າເຫວີຍໄດ້ ບໍ່ມີປັນຍາຈະປະຕິເສດການຕໍ່ເຊັນສັນຍາກັບເຈົ້າເຫວີຍໄດ້. ແກໃຫ້ເຂົ້າໃຈຈັ່ງຊັ້ນ ອຳນາດຢູ່ໃນປະເທດລາວນັ້ນ ບໍ່ໄດ້ຢູ່ນຳ ລັດຖະບານໃນປັດຈຸບັນນີ້ ບໍ່ໄດ້ຢູ່ນຳລັດຖະບານຂອງຝ່າຍສີພັນດອນ. ອຳນາດຢູ່ໃນວຽງຈັນນັ້ນ ມັນຢູ່ໃນພາຍໃຕ້ອຳນາດຂອງພົມວິຫານ. ສິ່ງທີ່ວ່າເຂົາປ່ອຍໃຫ້ສີພັນດອນນັ້ນຂຶ້ນມາມີອຳນາດຊົ່ວຄູຊົ່ວຄາວນັ້ນ ເພື່ອບໍ່ຢາກຫັງຫານຈິດໃຈກັນຊື່ໆ ເທົ່ານັ້ນ. ເມື່ອໃດພົມວິຫານນີ້ຮູ້ຈັກວ່າສີພັນດອນນີ້ບໍ່ມີນ້ຳຢາ ບໍ່ມີກຳລັງທະຫານຕໍ່ຕ້ານ ໂອເຄ ເມື່ອນັ້ນເຂົາຈະຍຶດອຳນາດທັງປະເທດເລີຍ ແລະ ສີພັນດອນຈະບໍ່ມີຊື່ ບໍ່ມີຊື່ອີກຕໍ່ໄປ. ເຂົາຈະປາບປາມສີພັນດອນລົງໃຫ້ເບິດນາມສະກຸນເລີຍ ບໍ່ໃຫ້ມີເລີຍ ເພື່ອຈະຍຶດເອົາປະເທດລາວນັ້ນ. ດຽວນີ້ເຂົາຍັງຕ້ອງການສີພັນດອນນີ້ຄວບຄຸມທັງພາກກາງ ແລະ ພາກໃຕ້ ເພາະພົມວິຫານບໍ່ສາມາດຈະຄວບຄຸມທັງພາກໃຕ້ໄດ້ ແຕ່ເຂົາຍັງແບ່ງປັນກັນຢູ່ ແຕ່ບໍ່ທັນເຖິງເວລາທີ່ເຂົາຈະຍຶດອຳນາດຂອງສີພັນດອນເທື່ອໃນປັດຈຸບັນນີ້. ອັນນີ້ຕ້ອງຄິດໄວ້ສາກ່ອນພີ່ນ້ອງ. ເລື່ອງຄອມມູນິດພວກທ່ານເບິ່ງໂລດ ຄືຈີນແດງນີ້ ມັນໃຫຍ່ໂຕຂຶ້ນມາໄດ້ຈັ່ງໃດ? ໂອເຄ ມັນໃຫຍ່ໂຕຂຶ້ນມາໄດ້ຈັ່ງໃດ? ຈີນແດງຈຶ່ງເປັນຈີນແຜ່ນດິນໃຫຍ່ໄດ້ ກໍໄປຍຶດເອົາບ່ອນຫັ້ນ ໄປຍຶດເອົາບ່ອນນີ້ ໄປຍຶດເອົາເລື້ອຍໆ ຍຶດເອົາເລື້ອຍໆ ກໍໃຫຍ່ອອກ ກວ້າງອອກ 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 ກໍຈົນຈີນເປັນຈີນແຜ່ນດິນໃຫຍ່ ຈົນເບິ່ງບໍ່ກຸ້ມ ຈົນປ່ອຍໃຫ້ເປັນປົກຄອງກັນເອງ. 12 ປັນນາລືກໍແມ່ນໄປປົກຄອງກັນເອງ ແລ້ວເກັບພາສີສ່ວຍ ເກັບພາສີສ່ວຍ ແລະ ກໍຫຼາຍໆ ອັນນັ້ນ ປະເທດທີ່ວ່າຈີນແດງຍຶດໄປ ທີ່ບໍ່ໄດ້ປາກພາສາຈີນເປັນຫຼັກ ກໍມີ ແຕ່ເຂົາບໍ່ໄດ້ເອົາຂຶ້ນມາເປີດເຜີຍໃຫ້ຄົນໂລກ ທັງໂລກໄດ້ຮັບຮູ້. ຜູ້ໃດສະຫຼາດຈັ່ງຮູ້ຈັກ ໃຜບໍ່ສະຫຼາດກໍບໍ່ຮູ້ຈັກ ຜູ້ໃດຄົ້ນຄວ້າຫາຈັ່ງຮູ້ຈັກ ໃຜບໍ່ຄົ້ນຄວ້າຫາກໍບໍ່ຮູ້ຈັກ. ແກ້ວກໍຄືກັນ ແກ້ວເຂົາຕ້ອງການແຜ່ຂະຫຍາຍແຜ່ນດິນ ເຂົາຢາກຈະເອົາແຜ່ນດິນລາວນີ້ເປັນຕໍ່ເປັນແຜ່ນດິນຂອງຫວຽດນາມ. ຖ້າເມື່ອໃດຫວຽດນາມໄດ້ເອົາລາວນີ້ເປັນແຜ່ນດິນຂອງຫວຽດນາມໄປເຕັມ 100% ແລ້ວ ອຳນາດຂອງແກ້ວນີ້ນະ ຈະເພີ່ມຂຶ້ນອີກຮອດ 70% 70% ແລະ ແກ້ວຈະບໍ່ຢຸດແຄ່ນີ້. ແກ້ວເຂົາມີແຜນຈະເຂົ້າໄປຍຶດເອົາ 16 ຈັງຫວັດເກົ່າຂອງໄທ ທີ່ເຂົາເຄລມວ່າເປັນຂອງລາວໃນສະໄໝກ່ອນ. ອັນນີ້ເຂົາບໍ່ເຄີຍລົບລ້າງ ເຂົາບໍ່ເຄີຍລົບລ້າງ ນະໂຍບາຍຕົວນີ້ເຂົາບໍ່ເຄີຍລົບລ້າງ. ສ່ວນປະເທດໄທຈະເຊື່ອເຮົາຫຼືບໍ່ເຊື່ອກໍແລ້ວແຕ່ ແຕ່ເຂົາບໍ່ເຄີຍລົບລ້າງ ເຂົາລໍຖ້າເວລາມັນທີ່ວ່າມັນເໝາະສົມ. ດຽວນີ້ເຂົາຕີງໂຕບໍ່ໄດ້ ຍ້ອນຂະບວນການກູ້ຊາດຝ່າຍລັດຖະບານຝ່າຍຂວາ ເຂົາຕີງໂຕບໍ່ໄດ້ ເພາະອົງການສະຫະປະຊາຊາດລິງແລຢູ່ວ່າ ລັດຖະບານຝ່າຍຂວານີ້ບໍ່ທັນໄດ້ຈົບເທື່ອ. ລັດຖະບານຝ່າຍຂວານີ້ຍັງເຄື່ອນໄຫວຢູ່ ເຂົາຈຶ່ງໃຫ້ໂອກາດລັດຖະບານຝ່າຍຂວານີ້ ບໍ່ວ່າແຕ່ລຸ້ນເກົ່າລຸ້ນໃໝ່ນີ້ ອອກມາມີອຳນາດໃນການໂຄສະນາຫາສຽງ ໃນການປ່ອຍຂ່າວ ເພື່ອບໍ່ໃຫ້ແກ້ວນີ້ຍຶດຄອງເອົາລາວ ຫຼືວ່າບໍ່ໃຫ້ລາວນີ້ໄປສ້າງສົງຄາມຢູ່ໃນປະເທດໃດປະເທດໜຶ່ງ. ເພາະລາວ ແຄ່ພຽງແຕ່ລາວ ລາວບໍ່ມີທະຫານຈະໄປໂຈມຕີປະເທດໃດໄດ້. ລາວມີແຕ່ແກ້ວຢູ່ເບື້ອງຫຼັງ 95% ແມ່ນແກ້ວຢູ່ເບື້ອງຫຼັງ 5% ລະແມ່ນທະຫານລາວ ເພື່ອເອົາມາຢືນຕົວໃຫ້ສະຫະປະຊາຊາດຮູ້ວ່າ ເອີ ຂ້ອຍເປັນຄົນລາວ ຂ້ອຍຄືທະຫານລາວ. ຄວາມຈິງແມ່ນທະຫານແກ້ວ 95% ນະ. ຕ້ອງໃຫ້ເຂົ້າໃຈ ປະເທດເພື່ອນບ້ານເຮົາກໍຕ້ອງໃຫ້ເຂົ້າໃຈ. ພວກເຮົາເວົ້າໄປນີ້ເພື່ອຫວັງດີ ເພື່ອຫວັງດີ ແລ້ວກໍເພື່ອຢາກປົກປ້ອງ ບໍ່ແມ່ນວ່າຄິດຮ້າຍກັບພວກທ່ານ ໂນ. ພວກເຮົາເສຍປະເທດມາທັງປະເທດ ປະເທດນ້ອຍໆນີ້ ເຮົາເສຍໄປແລ້ວ 50 ປີເຕັມໆແຫຼະ ເຮົາເສຍໃຫ້ແກ້ວແດງ ເສຍໃຫ້ປະເທດຫວຽດນາມ ບໍ່ແມ່ນເສຍໃຫ້ແຕ່ພວກອັນນັ້ນ ຄົນລາວຄອມມູນິດໃດ໋. ລາວຄອມມູນິດນັ້ນເປັນແຄ່ແຕ່ຂໍ້ອ້າງ ສປປ ລາວ ສາທາລະນະລັດປະຊາທິປະໄຕປະຊາຊົນລາວນັ້ນ ແມ່ນເປັນຊື່ທີ່ວ່າຂໍ້ອ້າງຊື່ໆ ໃຫ້ໂລກເຂົາຮູ້ວ່າ ລາວນີ້ມີປະເທດຢູ່ ບໍ່ໄດ້ຖືກໃຜຍຶດ ບໍ່ໄດ້ຖືກແກວຍຶດ. ຫຼັກຖານຢູ່ໃສ ມີບໍ່? ມັນບໍ່ມີຫຼັກຖານແຫຼະ ແຕ່ປັດຈຸບັນນີ້ວ່າແກວຍຶດນະ ແຕ່ຢູ່ໃນຫຼັກການເມືອງຫັ້ນ ແມ່ນແກວເຂົາຍຶດໄປແລ້ວ. ຖາມຫາຫຼັກຖານບໍ່ມີ ເຮົາຈຶ່ງເອົາຜິດມັນບໍ່ໄດ້. ເຮົາຈຶ່ງອອກມາລົນນະລົງພໍ່ແມ່ພີ່ນ້ອງປະຊາຊົນຄົນລາວນີ້ ໃຫ້ຂຶ້ນໃຈ ແລະ ຊ່ວຍກັນຜັກດັນ ຂໍອະນຸຍາດ ຜັກດັນໃຫ້ມີການຕໍ່ສູ້ ເພື່ອແລກປ່ຽນກັບລັດທິ ເພື່ອປ່ຽນແປງລັດທິຢູ່ໃນປະເທດລາວ ຈາກລັດທິຄອມມູນິດມາເປັນໂລກເສລີ. ຂ້າພະເຈົ້າວ່າຖ້າເຮົາລວມກັນ ເຂົ້າໃຈກັນ ມັນເວີກ ມັນເວີກ ໂອເຄ. ແຕ່ດຽວນີ້ເຮົາຍັງບໍ່ສາມາດ 50 ປີເຕັມໆແລ້ວ ເຮົາຍັງບໍ່ສາມາດຈະສະແດງອອກມາໃຫ້ຄົນລາວທັງຊາດເຫັນວ່າເຮົາມີຄວາມກ້າ ຄວາມສາມາດຂະໜາດໃດ ຍັງບໍ່ທັນມີ. ຂ້າພະເຈົ້າບໍ່ໄດ້ປິດບັງ ແລະ ຂ້າພະເຈົ້າບໍ່ໄດ້ຍົກຕົວເອງສູງ ບໍ່ຍົກຕົວເອງເໜືອໝູ່ ໂນ. ການຕໍ່ສູ້ນີ້ ຖ້າເຮົາເວົ້າຄວາມຈິງໄປຕະຫຼອດ ມັນຈະເປັນຜົນດີ ເພື່ອຈະໃຫ້ຫຼາຍຄົນນີ້ໄດ້ເຫັນໄດ້ຟັງ ແລະ ເພື່ອເຂົ້າມາຊ່ວຍກັນພັດທະນາ ຊ່ວຍກັນມາແກ້ໄຂ. ເພາະເຮົາສູ້ກັນດ້ວຍກົດໝາຍ ເຮົາບໍ່ໄດ້ສູ້ກັນດ້ວຍກຳລັງ ເຮົາສູ້ກັນດ້ວຍກົດໝາຍ. ເຮົາຕ້ອງການນັກກົດໝາຍ ນັກປັນຍາຊົນເຂົ້າມາເວົ້າເລື່ອງສົນທິສັນຍາວຽງຈັນນີ້ເປັນຫຼັກ ເພາະສົນທິສັນຍານີ້ເປັນຕົ້ນຕໍທີ່ຈະປ່ຽນແປງສະຖານະການ ຈະປ່ຽນແປງການເມືອງ ຈະປ່ຽນແປງລັດທິ ກະແມ່ນສົນທິສັນຍານີ້ ພີ່ນ້ອງ. ເໝືອນກັບທີ່ວ່າລາວແດງມັນເຂົ້າມາ ມັນກະເອົາສົນທິສັນຍານີ້ເຂົ້າມາຕໍ່ລອງ. ເມື່ອມັນຕໍ່ລອງແລ້ວ ມັນກະເອົາສົນທິສັນຍານີ້ປ່ຽນແປງ ປ່ຽນແປງການເມືອງ ປ່ຽນແປງລັດທິ ເຫັນບໍ່? ແລ້ວມັນກະເອົາສົນທິສັນຍານີ້ໄປພັບໃສ່ປຶ້ມມ້ຽນ ແລ້ວມັນກະດຶງເອົາລະບອບຄອມມູນິດຂຶ້ນມາຢູ່ໜ້າໂຕະ ອອກຄຳສັ່ງກົດໝາຍກົດລະບຽບໃຫ້ປະຊາຊົນປະຕິບັດຕາມເທົ່າທຸກວັນນີ້. ແຕ່ວ່າສົນທິສັນຍາ ອະນຸສັນຍານັ້ນ ເຂົາຢູ່ໃນສະໝຸດທີ່ເຂົາພັບໄປນັ້ນ ແມ່ນໃຜຈະຈັບຂຶ້ນມາໜ້າໂຕະໄດ້? ແມ່ນໃຜຈະເອົາຂຶ້ນມາໜ້າໂຕະໄດ້ ແລະ ມາເປີດອ່ານໃໝ່ໃຫ້ຄົນອື່ນ ໃຫ້ໂລກເຂົາໄດ້ຮັບຮູ້? ນັ້ນຄືບັນຫາໃນປັດຈຸບັນນີ້. ຜູ້ທີ່ຈະຊ່ວຍເຮົາໄດ້ແມ່ນປະຊາຊົນ ຄົນລາວທັງປະເທດ. ບໍ່ແມ່ນທ້າວ ກ ບໍ່ແມ່ນທ້າວ ຂ ໂນ ແມ່ນຄົນລາວທັງປະເທດ ຫຼືວ່າຄົນລາວທັງຊາດ. ຄືທ່ານແມ່ຂອງເວົ້າ ຄືຂ້າພະເຈົ້າເວົ້າ ຕ້ອງອອກມາຢືນຕົວໃຫ້ໂລກເຂົາຮູ້ວ່າເຈົ້າຈະເລືອກລັດທິຄອມມູນິດ ຫຼືວ່າເຈົ້າຈະເລືອກລັດທິເສລີ. ຕ້ອງອອກມາຢືນຕົວໃຫ້ໂລກເຂົາຮັບຮູ້. ຖ້າຢາກຢືນຕົວຢູ່ກັບໂລກເສລີ, ຢາກເຫັນການປ່ຽນແປງ, ຢາກເຫັນການພັດທະນາປະເທດຊາດບ້ານເມືອງຈະເລີນຮຸ່ງເຮືອງ, ຢາກເຫັນຄົນລາວມີສິດມີອຳນາດເທົ່າທຽມກັນ, ກໍຕ້ອງມາເລືອກເອົາຝ່າຍເສລີ. ຝ່າຍເສລີກໍຢູ່ໃນສົນທິສັນຍາ. ສົນທິສັນຍາວັນທີ 7 ກຸມພາ 1973 ນັ້ນຄືໂລກເສລີ. ຖ້າພວກທ່ານບໍ່ອອກມາ, ເຂົາກໍຄິດວ່າພວກທ່ານມັກຄອມມູນິດແລ້ວ, 50 ປີແລ້ວພວກທ່ານຢູ່ນຳຄອມມູນິດນະ. ເຂົາກໍວ່າຄອມມູນິດໂອເຄ, ປະຊາຊົນເຫັນດີເຫັນພ້ອມ, ເຂົາກໍບໍ່ສົນໃຈ. ນີ້ຄືຄະແນນສຽງພີ່ນ້ອງ, ຄືຄະແນນສຽງ. ອົງການໂລກເຂົາຢາກຮູ້, ຢາກຮູ້ປະຊາຊົນນີ້ຈະເລືອກຝ່າຍໃດ, ຈະເລືອກຝ່າຍຄອມມູນິດ, ບໍ່ຕ້ອງເຮັດຫຍັງ, ຢູ່ຊື່ໆ. ຮອດ 50 ປີແລ້ວ, ເຂົາຮູ້ແລ້ວວ່າພວກທ່ານນະມັກຄອມມູນິດ. ເຂົາກົດຂີ່ຂົ່ມເຫງ, ເຂົາຕີ, ເຂົາເອົາໄມ້, ເອົາຈັບຄຸມຂັງ, ເຂົາຕີທໍລະມານ, ພວກທ່ານກໍຍັງມັກເຂົາຢູ່, ພວກທ່ານບໍ່ມີປາກມີສຽງ. ອົດເຂົ້າອົດນ້ຳ, ເກັບເງິນເກັບພາສີເຖື່ອນ, ພວກທ່ານກໍຍັງມັກເຂົາຢູ່ 50 ປີແລ້ວ. ເຫັນບໍ່? ຖ້າພວກທ່ານບໍ່ມັກລັດທິຄອມມູນິດ ເພາະວ່າຖືກກົດຂີ່ຂົ່ມເຫງ, ຖືກທໍລະມານ, ຖືກບໍ່ມີຄວາມເປັນທຳ, ກໍເອົາສົນທິສັນຍາວຽງຈັນຂຶ້ນມາເວົ້າກັນຢູ່ໃນສະພາ. ສະພາວຽງຈັນມີ, ສະພາຂອງລັດຖະບານມີ, ຜູ້ແທນລາຊະດອນມີ. ພວກທ່ານກໍເອົາສົນທິສັນຍາຂຶ້ນມາໝົດໃນສະພາຜູ້ແທນລາຊະດອນນັ້ນຂຶ້ນມາ ວ່າສົນທິສັນຍານີ້ມັນມີຈິງນີ້, ຂ້າພະເຈົ້າຜູ້ນັ້ນກໍເຫັນ ຜູ້ນີ້ກໍໄດ້ຍິນ. ເອົາຂຶ້ນມາຮື້ຟື້ນໃໝ່, ເອົາຂຶ້ນມາລຽບລຽງໃໝ່. ມັນເປັນມາຈັ່ງໃດ? ແມ່ນກັບພວກທະຫານກ້າເວົ້າແທ້ບໍ່? ມັນແມ່ນເໝືອນກັບ Free Lao Government ເວົ້າແທ້ບໍ່? ເອົາຂຶ້ນມາເວົ້າ ເພື່ອໃຫ້ໂລກເຂົາໄດ້ຮູ້ຈັກ, ເພື່ອໃຫ້ໂລກເຂົາໄດ້ຍິນ. ເຂົາຈຶ່ງຈະຮູ້ຈັກວ່າ ໂອ້ ຄົນລາວນີ້ ເຂົາບໍ່ມັກຄອມມູນິດໃດນີ້, ເຂົາມັກເສລີຢູ່ໃດນີ້, ເຂົາກໍອອກມາເວົ້າຢູ່ໃດນີ້. ເຂົາກໍຢາກຮູ້ ເຂົາກໍຢາກຟັງ. ອັນນີ້ບໍ່ມີໃຜເວົ້າເລື່ອງເສລີເລີຍ, ງຽບ. ກໍສະແດງວ່າເຂົາກໍບໍ່ເຂົ້າໃຈໃນຈິດໃຈຂອງພວກສະຫາຍອ່ານຄິດຈັ່ງໃດ. ສະຫາຍຍັງຍົກຍ້ອງລັດທິຄອມມູນິດຢູ່, ເຂົາກໍປ່ອຍໄປຕາມເລື່ອງ ພີ່ນ້ອງ. ພວກເຮົາຝ່າຍຂວາກໍຕ້ອງເຮັດສູ້ໄປຕະຫຼອດໄປ ຈົນກວ່າມື້ໜຶ່ງເຮົາມີໂອກາດ. ໂອກາດມັນຈະບໍ່ເບິດຈັກເທື່ອ ພີ່ນ້ອງ. ມັນອາດຈະໃຊ້ເວລາ ແຕ່ມັນບໍ່ເບິດຈັກເທື່ອ ໂອກາດນະ. ຖ້າເຮົາຍັງສູ້ ຖ້າເຮົາຍັງເຮັດ ຖ້າເຮົາຍັງທຳ, ໂອກາດຂ້າງໜ້າຍັງອາດຈະເປັນຂອງເຮົາໄດ້ ພີ່ນ້ອງ. ຢ່າໄປທໍ້ໃຈ, ຢ່າໄປຄິດເມື່ອຍ, ຢ່າໄປຄິດທໍ້. ການຕໍ່ສູ້ເພື່ອຊາດເພື່ອແຜ່ນດິນນີ້ນະ ມັນບໍ່ຮູ້ຈັກດອກວ່າມັນຈະໄດ້ມື້ໃດ, ມັນຈະຊະນະມື້ໃດ. ເຮົາສູ້ໄປເລື້ອຍໆ ເພາະເຮົາສູ້ໄປແບບ ອັນນັ້ນ ຫຍັງເກາະ ເພິ່ນວ່າ ສູ້ກັນແບບສັນຕິວິທີ. ໂອເຄ ເຮົາສູ້ກັນແບບສັນຕິວິທີ, ເຮົາບໍ່ໄດ້ສູ້ກັນແບບຄວາມແຕກຫັກ, ແບບສັນຕິວິທີ. ມັນກໍຕ້ອງໃຊ້ເວລາເນາະ. ເອົາ ກະຂໍຈົບໄວ້ສ່ຳນີ້ໃນຄ່ຳຄືນມື້ນີ້ເນາະ. ກະຟັງກັນແລ້ວເກັບໄປຄິດ ເກັບໄປທຳ ແລ້ວກະພະຍາຍາມກົດໄລ້ກົດແຊກັນຕໍ່ໄປ ແລ້ວກະຊັກຊວນກັນເຂົ້າມາຮ່ວມໃນຂະບວນການການຕໍ່ສູ້. ພີ່ນ້ອງ ພວກທ່ານບໍ່ໄດ້ແບກໄມ້ແບກປືນ, ບໍ່ໄດ້ແບກເຂົ້າແບກນ້ຳໄປຂົນຂວາຍເອົາກັນດອກພີ່ນ້ອງ, ແຄ່ແຕ່ກົດໄລ້ກົດແຊກັນໄປ ແລ້ວກະສົ່ງໂດເນຊັນເຂົ້າມາ, ສົ່ງປັດຈຸປັດໄຈເຂົ້າມາຊ່ອຍກັນ. ອັນນັ້ນຄືການໃຫ້ການຮ່ວມມື. ບໍ່ແມ່ນຈະໃຫ້ພວກທ່ານມາແລ່ນຍ່າງນຳຫຼັງກັນຍືດໆໆ ເປັນແສນ ເປັນ 200,000 ເປັນລ້ານ 2 ລ້ານຄົນ. ໂນ ມັນບໍ່ໄດ້ຜົນພີ່ນ້ອງ. ໂດເນຊັນເຂົ້າມາເທົ່ານັ້ນ, ນັ້ນຄືການສະໜັບສະໜູນ, ນັ້ນຄືການຊຸກຍູ້ໃຫ້ຂະບວນການມີການເດີນໜ້າໄດ້, ນັ້ນຄືການຊຸກຍູ້, ການຊັບພອດເຂົາວ່າ. ໂອເຄ ກ່ອນຈະເວົ້າ ເພາະວ່າພວກທ່ານບໍ່ເຂົ້າໃຈ, ໂອ້ຍ ຊິເຂົ້າມາແຫ່ນຳດອກເຕີຟາລີນີ້ ຈັດງານວັດທະບົນນີ້ ມາລວມກັນເປັນ 2-3 ພັນຄົນ. ໂນ ບໍ່ແມ່ນ. ການຊຸກຍູ້ຂະບວນການການຕໍ່ສູ້ກໍຄືການໂດເນຊັນ ການບໍລິຈາກເຂົ້າມາ ຜູ້ເລັກຜູ້ນ້ອຍນະ, ຜູ້ໃດລ່ຳລວຍແດ່ກໍສົ່ງເຂົ້າມາຫຼາຍແດ່. ອັນນັ້ນຄືການຕໍ່ສູ້ ເພື່ອຢາກເຫັນມີການປ່ຽນແປງຢູ່ໃນລາວເນາະ. ເອົາ ຂໍຂອບໃຈນະ ຄ່ຳຄືນມື້ນີ້ ພົບກັນໃໝ່ໃນມື້ໜ້າ. ເລືອດທະຫານສະໝານກຳລັງກັນເຂົ້າ, ນັກຮົບສາມເຫຼົ່າບຸກເຂົ້າຈູ່ໂຈມສັດຕູ, ປາບພວກແກ້ວແດງແຊກແຊງຄຸກຄານລົບຫຼູ່, ຕ້ານຢັນຕໍ່ສູ້ກອບກູ້ອະທິປະໄຕ. ເລືອດທະຫານສາບານຕ້ອງປ້ອງກັນຊາດ, ຢືນສູ້ອົງອາດພິລາດກ້າຫານຊານໄຊ, ຮັກພື້ນແຜ່ນດິນທານິນລ້ານຊ້າງສືບໄປ, ເພື່ອລາວຄົງໄວ້ພົ້ນໄພມີສິດເສລີ. ກອງທັບແຫ່ງຊາດພະລາຊະອານາຈັກ, ສາມເຫຼົ່າປົກປັກພິທັກດ້ວຍກຽດສັກສີ, ຈັບມືໜຽວແໜ້ນຫວງແຫນແຜ່ນປະທັບພີ, ໃຜມາຮາວີຂໍພລີຊີບຢ່າງສາດສາຍ. ເລືອດທະຫານປາບມານແກ້ວແດງປຸ້ນຊາດ, ລັດທິອຸບາດພິນາດພັກລັດປາໄຊ, ລາວຢູ່ເປັນລາວ ສ້າງລາວໃຫ້ສີວິໄລ, ໂລກຈາລຶກໄວ້ນ້ຳໃຈສາມເຫຼົ່າທະຫານ.